ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ສະຫຼຸບການປະຕິບັດບົດບັນທຶກຄວາມເຂົ້າໃຈປີ 2025 ລະຫວ່າງທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ແປດພາກສ່ວນແຂວງຜົ້ງສາລີ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ MOU ປະຈຳປີ 2025 ລະຫວ່າງທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ແປດພາກສ່ວນກ່ຽວຂ້ອງແຂວງຜົ້ງສາລີ, ພະແນກການເງິນ, ພະແນກອຸດສາຫະກຳ ແລະ ການຄ້າ, ພະແນກກະສິກຳ ແລະ ສິ່ງແວດລ້ອມ, ພະແນກວັດທະນະທຳ ແລະ ການທ່ອງທ່ຽວ, ຄະນະໂຄສະນາອົບຮົມແຂວງ, ພາສີປະຈຳດ່ານແຂວງ, ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ພະແນກຕຳຫຼວດປ້ອງກັນເສດຖະກິດ, ກອງບັນຊາການ ປກສ ແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ກໍລະກົດ 2026 ນີ້ ທີ່ຫ້ອງປະຊຸມທະນາຄານພັດທະນາຊົນນະບົດສາຂາແຂວງຜົ້ງສາລີ, ໂດຍການເປັນປະທານຂອງທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ. ເຂົ້າຮ່ວມມີທ່ານ ຄຳອ້ນ ຈັນສຸລິມາດ ວ່າການແທນ ຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ, ມີແປດພະແນກການທີ່ກ່ຽວຂ້ອງ, ສາຂາທະນາຄານທຸລະກິດ ແລະ ສະຖາບັນການເງິນແຂວງຜົ້ງສາລີ. ທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ບາງຕອນທ່ານກ່າວວ່າ, ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນເພື່ອ ຮ່ວມກັນສະຫຼຸບຕີລາຄາການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈປະຈຳປີ 2025 ລະຫວ່າງທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ແປດພາກສ່ວນກ່ຽວຂ້ອງແຂວງຜົ້ງສາລີຢ່າງກົງໄປກົງມາ, ເພື່ອຊອກໃຫ້ເຫັນໄດ້ດ້ານດີຜົນງານ ແລະ ຂໍ້ຄົງຄ້າງທີ່ຈະປັບປຸງແກ້ໄຂໃນຕໍ່ໜ້າ, ເພື່ອພ້ອມກັນກຳນົດທິດທາງແຜນການໃນຕໍ່ໜ້າ, ມາດຕະການຈັດຕັ້ງປະຕິບັດການຮ່ວມມືຂອງທັງສອງຝ່າຍໃຫ້ມີຄວາມສະດວກ, ສອດຄ່ອງ, ຫັນເຂົ້າສູ່ລວງເລິກ ແລະ ຈັດຕັ້ງປະຕິບັດໃຫ້ມີຮູບປະທຳ. ພ້ອມນີ້ທ່ານ ຄຳອ້ນ ຈັນສຸລິມາດ ວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ລະຫວ່າງທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ແປດພາກສ່ວນກ່ຽວຂ້ອງແຂວງຜົ້ງສາລີ, ຊຶ່ງໄລຍະຜ່ານມາໄດ້ຮ່ວມກັນສຸມໃສ່ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ບັນຫາເຄັ່ງຮ້ອນ, ການຮັກສາສະຖຽນລະພາບເງິນຕາແຫ່ງຊາດ, ການຄຸ້ມຄອງເງິນຕາຕ່າງປະເທດ ແລະ ອື່ນໆທີ່ກ່ຽວຂ້ອງ. ຈາກນັ້ນຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີນິຕິກຳກ່ຽວກັບການຄຸ້ມຄອງເງິນຕາຕ່າງປະເທດ, ພ້ອມນັ້ນຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈປະຈຳປີ 2025 ລະຫວ່າງທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ແປດພາກສ່ວນກ່ຽວຂ້ອງແຂວງຜົ້ງສາລີ ແລະ ພ້ອມກັນຮັບຮອງເອົາ. ໂອກາດນີ້ຍັງໄດ້ສືບຕໍ່ລົງນາມເຊັນບົດບັນທຶກຄວາມເຂົ້າໃຈ MOU ປະຈຳປີ 2026 ລະຫວ່າງທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ແປດພາກສ່ວນກ່ຽວຂ້ອງແຂວງຜົ້ງສາລີ, ພະແນກການເງິນ, ພະແນກອຸດສາຫະກຳ ແລະ ການຄ້າ, ພະແນກກະສິກຳ ແລະ ສິ່ງແວດລ້ອມ, ພະແນກວັດທະນະທຳ ແລະ ການທ່ອງທ່ຽວ, ຄະນະໂຄສະນາອົບຮົມແຂວງ, ພາສີປະຈຳດ່ານແຂວງ, ສະພາປະຊາຊົນແຂວງ, ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ພະແນກຕຳຫຼວດປ້ອງກັນເສດຖະກິດ ກອງບັນຊາການ ປກສ ແຂວງ. ສະຫະພັນແມ່ຍິງແຂວງຜົ້ງສາລີເປີດກອງປະຊຸມຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ. ຕອນເຊົ້າວັນທີ 3 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ, ທາງສະຫະພັນແມ່ຍິງແຂວງໄດ້ຈັດກອງປະຊຸມຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂອງແຂວງຜົ້ງສາລີ, ການຈັດຕັ້ງປະຕິບັດວຽກງານປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໂດຍການເປັນປະທານຂອງທ່ານ ອຸຄຳ ຕຸລາພັນ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານນາງ ຄຳມາລາ ສຸວົງ ປະທານສະຫະພັນແມ່ຍິງແຂວງຜົ້ງສາລີ, ຮອງປະທານຜູ້ປະຈຳການຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ ແລະ ເດັກ. ທ່ານ ອຸຄຳ ຕຸລາພັນ ຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ມີຄຳເຫັນ ແລະ ກ່າວເປີດກອງປະຊຸມ. ຈາກນັ້ນ, ທ່ານນາງ ຄຳມາລາ ສຸວົງ ປະທານສະຫະພັນແມ່ຍິງແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ສະບັບເລກທີ 205/ຂປກ ລົງວັນທີ 6 ເມສາ 2026 ວ່າດ້ວຍການແຕ່ງຕັ້ງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂອງແຂວງ. ຜ່ານຂໍ້ຕົກລົງຂອງປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກແຂວງ ສະບັບເລກທີ 10/ຂກມ ລຂ ລົງວັນທີ 23 ມິຖຸນາ 2026 ວ່າດ້ວຍການແບ່ງໜ້າທີ່ຄວາມຮັບຜິດຊອບໃຫ້ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກແຂວງ, ພ້ອມທັງຜ່ານບົດສະຫຼຸບການເຄື່ອນໄຫວວຽກງານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກແຂວງ 6 ເດືອນຕົ້ນປີ ແລະ ແຜນ 6 ເດືອນທ້າຍປີ 2026 ສຳເລັດການຂຽນພາລະບົດບາດການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂອງຂັ້ນແຂວງຂຶ້ນໃໝ່. ການປັບປຸງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເພື່ອແມ່ ແລະ ເດັກຂັ້ນແຂວງ ອອກຂໍ້ຕົກລົງຄະນະກຳມາທິການປົກຄອງແຂວງ ສະບັບເລກທີ 205/ຂປກ ລົງວັນທີ 6 ເມສາ 2026 ໂດຍແມ່ນທ່ານຮອງປະທານຄະນະກຳມາທິການປົກຄອງແຂວງເປັນປະທານ, ມີທ່ານປະທານສະຫະພັນແມ່ຍິງແຂວງເປັນຮອງປະທານ, ຜູ້ປະຈຳການມີຮອງປະທານສະຫະພັນແມ່ຍິງແຂວງ, ຮອງຫົວໜ້າຫ້ອງວ່າການແຂວງ, ຮອງພະແນກການເງິນແຂວງ, ຮອງຫົວໜ້າພະແນກຍຸຕິທຳແຂວງເປັນຮອງ ແລະ ມີຄະນະພະແນກການກ່ຽວຂ້ອງອ້ອມຂ້າງແຂວງເປັນຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກແຂວງ ມີຈຳນວນທັງໝົດ 20 ທ່ານ, ຍິງຫ້າທ່ານ ແລະ ມີກອງເລຂາຂັ້ນແຂວງທັງໝົດ 18 ທ່ານ, ຍິງ 14 ທ່ານ. ຈາກນັ້ນ, ທ່ານນາງ ວຽງສະໄໝ ແກ້ວວິໄລ ຮອງປະທານສະຫະພັນແມ່ຍິງແຂວງ ຜ່ານບົດສະຫຼຸບສັງລວມໂດຍຫຍໍ້ການຈັດຕັ້ງປະຕິບັດສາມແຜນດຳເນີນງານແຫ່ງຊາດ, ແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 4 ແຕ່ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ ຄັ້ງທີ 5 2026 ຫາ 2030, ແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 2 2021 ຫາ 2025 ແລະ ທິດທາງແຜນການ 5 ປີ ຄັ້ງທີ 3 2026 ຫາ 2030, ແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 3 2021 ຫາ 2025 ແລະ ທິດທາງແຜນການ 5 ປີ ຄັ້ງທີ 4 2026 ຫາ 2030. ຜ່ານມະຕິຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງວຽກງານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ທີມງານທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ລົງຕິດຕາມການຕິດລາຄາສິນຄ້າຢູ່ເທດສະບານແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 2 ກໍລະກົດ 2026 ນີ້, ທາງທີມງານທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ພ້ອມທີມງານຈາກບັນດາທະນາຄານທຸລະກິດແຂວງຜົ້ງສາລີ, ພະແນກການກ່ຽວຂ້ອງຂັ້ນແຂວງ ແລະ ເມືອງບຸນເໜືອ ນຳທີມງານໂດຍທ່ານ ນາງ ພອນສະຫວັນ ວົງມະນີ ຮອງຫົວໜ້າພະແນກເສດຖະກິດ ແລະ ຄຸ້ມຄອງເງິນຕາຕ່າງປະເທດ ສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ໄດ້ພ້ອມກັນລົງຕິດຕາມຊຸກຍູ້ການຕິດລາຄາສິນຄ້າ ແລະ ການບໍລິການຢູ່ບັນດາຮ້ານສັບພະສິນຄ້າ, ຮ້ານຂາຍເຄື່ອງຕາມເທດສະບານແຂວງ ແລະ ຕະຫຼາດບຸນເໜືອ. ຈຸດປະສົງການລົງຄັ້ງນີ້ແມ່ນເພື່ອລົງຕິດຕາມກວດກາການຕິດລາຄາສິນຄ້າ ແລະ ການບໍລິການຢູ່ພາຍໃນເທດສະບານແຂວງຜົ້ງສາລີ, ພ້ອມທັງແນະນຳໃຫ້ບັນດາຮ້ານສັບພະສິນຄ້າ, ຮ້ານຂາຍເຄື່ອງ ແລະ ຜູ້ຂາຍເຄື່ອງຍ່ອຍ ໃຫ້ຕິດລາຄາສິນຄ້າເປັນເງິນກີບ, ໃຫ້ນຳໃຊ້ບໍລິການເຮັດທຸລະກຳທາງການເງິນຂອງລາວ ແລະ ໃຫ້ຖືກຕ້ອງສອດຄ່ອງຕາມລະບຽບກົດໝາຍ. ແຂວງຜົ້ງສາລີເຜີຍແຜ່ດຳລັດວ່າດ້ວຍການກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ. ຕອນເຊົ້າວັນທີ 3 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ພະແນກເຕັກໂນໂລຊີ ແລະ ການສື່ສານແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍການກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ໃຫ້ແກ່ພະນັກງານພະແນກເຕັກໂນໂລຊີ ແລະ ການສື່ສານ ແຂວງ, ເມືອງ ແລະ ບັນດາຂະແໜງການອ້ອມຂ້າງພາຍໃນແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ບຸນທອງ ບຸດດີ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຜົ້ງສາລີ. ເຂົ້າຮ່ວມມີບັນດາທ່ານຫົວໜ້າພະແນກ, ຮອງພະແນກ, ປະທານ, ຮອງປະທານ ປກສ, ປກສ ມີຄະນະຮັບຜິດຊອບກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ, ມີຫົວໜ້າຫ້ອງການເຕັກໂນໂລຊີບັນດາເມືອງ, ຫົວໜ້າຂະແໜງອ້ອມຂ້າງພາຍໃນແຂວງ ແລະ ພະນັກງານພາຍໃນພະແນກເຕັກໂນໂລຊີ ແລະ ການສື່ສານແຂວງເຂົ້າຮ່ວມ. ທ່ານ ບຸນທອງ ບຸດດີ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຜົ້ງສາລີ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມວ່າ ປັດຈຸບັນບ້ານທີ່ສາມາດໃຊ້ໂທລະສັບມືຖືດ້ວຍສຽງໄດ້ມີ 484 ບ້ານ, ກວມ 96% ຂອງຈຳນວນບ້ານໃນທົ່ວແຂວງ. ບ້ານມີນຳໃຊ້ສັນຍານອິນເຕີເນັດ 3G 4G ໄດ້ມີ 327 ບ້ານ, ກວມ 65% ຂອງຈຳນວນບ້ານໃນທົ່ວແຂວງ. ມີຜູ້ນຳໃຊ້ເລກໝາຍໂທລະສັບທັງໝົດມີ 166,212 ເລກໝາຍ. ຈາກນັ້ນ, ທ່ານ ຄຳອ້ວນ ໄຊຍະວົງ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ເຜີຍແຜ່ເນື້ອໃນດຳລັດວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນແລກປ່ຽນໃນການນຳໃຊ້ເຕັກໂນໂລຊີໃນໄລຍະຜ່ານມາ. ຈຸດປະສົງເພື່ອກຳນົດຫຼັກການ ແລະ ລະບຽບການກ່ຽວກັບການຄຸ້ມຄອງການນຳໃຊ້ ແລະ ຕິດຕາມກວດກາກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ເພື່ອລະດົມ ແລະ ສະສົມທຶນໃຫ້ມີທຶນພຽງພໍແນໃສ່ສະໜອງໃຫ້ແກ່ການພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ຍັ່ງຍືນ, ໂປ່ງໃສ ແລະ ສາມາດກວດສອບໄດ້, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດຫັນເປັນທັນສະໄໝຂອງ ສປປ ລາວ. ພິທີປະກາດກົງຈັກການຈັດຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 5 ຂອງຫ້ອງການສຶກສາທິການ ແລະ ກິລາເມືອງສຳພັນ ແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 30 ມິຖຸນາ 2026 ຜ່ານມານີ້ ໄດ້ຈັດພິທີປະກາດພະນັກງານດຳລົງຕຳແໜ່ງບໍລິຫານປະເພດ 5 ຂອງຫ້ອງການສຶກສາທິການ ແລະ ກິລາເມືອງຂຶ້ນຢ່າງເປັນທາງການ ຢູ່ທີ່ຫ້ອງປະຊຸມຂອງຫ້ອງການສຶກສາທິການ ແລະ ກິລາເມືອງສຳພັນ ໂດຍເປັນກຽດເຂົ້າຮ່ວມຂອງທ່ານ ບຸນຮຽງ ແສນສຸລິນ ຮອງເລຂາພັກເມືອງ, ປະທານກວດກາພັກເມືອງ, ປະທານອົງການກວດກາລັດ, ຫົວໜ້າປັບປຸງກົງຈັກການຈັດຕັ້ງຂັ້ນເມືອງ, ຜູ້ຊີ້ນຳວຽກງານພັກພະນັກງານ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ມີບັນດາອົງການທີ່ກ່ຽວຂ້ອງຕະຫຼອດຮອດພະນັກງານລັດຖະກອນພາຍໃນຫ້ອງການສຶກສາທິການ ແລະ ກິລາເມືອງເຂົ້າຮ່ວມ. ທ່ານນາງ ຈັນສະໄໝ ລາວເຊວ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ສະບັບເລກທີ 138/ຄປມ ລົງວັນທີ 12 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງດຳລົງຕຳແໜ່ງບໍລິຫານປະເພດ 5 ຂອງຫ້ອງການສຶກສາທິການ ແລະ ກິລາເມືອງສຳພັນ. ໃນນີ້ເຫັນດີແຕ່ງຕັ້ງທ່ານ ສົມຈິນ ໄຕວັນນາ ຫົວໜ້າໜ່ວຍງານບໍລິຫານ ມາເປັນຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສຳພັນ. ໃນໂອກາດທ້າຍນີ້, ທ່ານ ບຸນຮຽງ ແສງສຸລິນ ຮອງເລຂາພັກເມືອງ, ປະທານກວດກາພັກເມືອງ, ປະທານອົງການກວດກາລັດເມືອງ, ຫົວໜ້າປັບປຸງກົງຈັກການຈັດຕັ້ງຂັ້ນເມືອງ, ຜູ້ຊີ້ນຳວຽກພັກພະນັກງານ ໄດ້ມີຄຳເຫັນໂອ້ລົມ, ຊຶ່ງທ່ານໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຈົ່ງເອົາໃຈໃສ່ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງຂອງພັກ, ກົດໝາຍຂອງລັດ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ທີ່ໄດ້ຮັບການມອບໝາຍໃຫ້ໄດ້ຮັບຜົນສຳເລັດ, ມີຄວາມສາມັກຄີພາຍໃນ, ຍຶດໝັ້ນຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບຢ່າງລະອຽດ, ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ໂດຍສະເພາະແມ່ນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນນຳພາ, ແບບແຜນວິທີເຮັດວຽກ ແລະ ເອົາໃຈໃສ່ໃນການພັດທະນາຫ້ອງການໃຫ້ມີຄວາມເຂັ້ມແຂງຂຶ້ນຕື່ມອີກ. ຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ຫ້ອງພະລາທິການຖານແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອຢັ້ງຢືນເຖິງຄວາມເຕີບໃຫຍ່ຂະຫຍາຍຕົວ ແລະ ຄວາມບໍລິສຸດຜຸດຜ່ອງທາງດ້ານຄຸນສົມບັດສິນທຳປະຕິວັດ ກໍຄືຄວາມເຂັ້ມແຂງທາງດ້ານການຈັດຕັ້ງພາຍໃນຖັນແຖວກອງທັບ ໃນຕອນບ່າຍວັນທີ 1 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 1 ຫ້ອງພະລາທິການກອງບັນຊາການທະຫານແຂວງ ໄດ້ຈັດພິທີຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ 2025 ຂອງຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ຫ້ອງພະລາທິການຢ່າງສົມກຽດ, ເຊິ່ງຮັບກຽດເປັນປະທານໂດຍສະຫາຍ ພົນຈັດຕະວາ ສຽງເພງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ. ເຂົ້າຮ່ວມມີບັນດາສະຫາຍຄະນະພັກ, ຄະນະໜ່ວຍພັກ ຕະຫຼອດຮອດພະນັກງານ, ສະມາຊິກພັກ, ເຂົ້າຮ່ວມ. ສະຫາຍພັນໂທ ດຣ. ບຸນມີ ສຸລິຍາພອນ ຄະນະພັກກອງບັນຊາການທະຫານແຂວງ ເລຂາໜ່ວຍພັກເສນາຮັກ ໄດ້ຕາງໜ້າບັນດາສະຫາຍເລຂາໜ່ວຍພັກ ຫ້າໜ່ວຍພັກ ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດປີ 2024 ຫາ 2025 ແລະ ທິດທາງແຜນການປີ 2026. ບົດສະຫຼຸບໄດ້ຍົກໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງບັນດາໜ່ວຍພັກ ໄດ້ເຮັດໜ້າທີ່ເສົາຄ້ຳດ້ານແນວຄິດຢ່າງມີປະສິດທິພາບສູງ ທີ່ກາຍເປັນກະບອກສຽງອັນແຫຼມຄົມໃຫ້ແກ່ອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີຢ່າງສະເໝີຕົ້ນສະເໝີປາຍ. ດ້ານການເມືອງແນວຄິດ, ສະມາຊິກພັກແຕ່ລະສະຫາຍມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະເທດຊາດ, ເພື່ອປະຊາຊົນ, ເພື່ອເຮັດສຳເລັດທຸກໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍ. ດ້ານແນວຄິດໄດ້ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນຄະນະພັກໃຫ້ໜັກແໜ້ນ. ດ້ານແນວຄິດ, ຫຼາຍພັກ, ຫຼາຍຈຸ້ມເຈື້ອ ພັກພວກ ແລະ ກຸ່ມກ້ອນໃນການຈັດຕັ້ງພັກ. ດ້ານການຈັດຕັ້ງຄະນະໜ່ວຍພັກ, ສະມາຊິກພັກແຕ່ລະສາຍຍຶດໝັ້ນປະຕິບັດຫ້າຫຼັກການ ສາມທິດນຳໃນການກໍ່ສ້າງ ແລະ ປັບປຸງພັກໃຫ້ປອດໃສເຂັ້ມແຂງໜັກແໜ້ນ. ດ້ານແບບແຜນນຳພາໄດ້ຍຶດໝັ້ນຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບຢ່າງຈະແຈ້ງ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ບຸກຄົນຂຶ້ນກັບການຈັດຕັ້ງ, ຂັ້ນລຸ່ມຂຶ້ນກັບຂັ້ນເທິງ. ທິດທາງແຜນການໃນຕໍ່ໜ້າ ຈະສືບຕໍ່ເຊື່ອມຊຶມກຳແໜ້ນເນື້ອໃນຢ່າງເລິກເຊິ່ງ ພ້ອມກັນຈັດຕັ້ງປະຕິບັດແຜນທີ່ໄດ້ວາງໄວ້ໃຫ້ປາກົດຜົນເປັນຈິງ. ປັບປຸງໂຄງສ້າງໜ່ວຍພັກ, ສະມາຊິກພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ສືບຕໍ່ຕິດຕາມກວດກາຊຸກຍູ້ຈັດຕັ້ງປະຕິບັດ, ຖົດຖອນບົດຮຽນດ້ານດີ ດ້ານອ່ອນ, ສ່ອງແສງລາຍງານໃຫ້ຂັ້ນເທິງເປັນປົກກະຕິ. ຈາກນັ້ນ ສະຫາຍພັນໂທ ພອນ ສານສຸກ ຄະນະພັກກອງບັນຊາການທະຫານແຂວງ, ຫົວໜ້າພະແນກຈັດຕັ້ງພັກຫ້ອງການ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຜົ້ງສາລີ ສະບັບເລກທີ 1022 ແລະ 274/ຂພຂ ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ແກ່ຫ້າໜ່ວຍພັກທີ່ຂຶ້ນມີຜົນງານ ຄື ໜ່ວຍພັກແຜນການ, ໜ່ວຍພັກເຊື້ອໄຟ, ໜ່ວຍພັກເສນາຮັກ, ໜ່ວຍພັກກໍ່ສ້າງ ແລະ ໜ່ວຍພັກບໍລິຫານ ໂດຍການຂຶ້ນເກົ້າມອບໃບຢັ້ງຢືນໂດຍແມ່ນປະທານພິທີຂຶ້ນຮັບໂດຍບັນດາສະຫາຍເລຂາໜ່ວຍພັກຢ່າງສົມກຽດ. ໃນໂອກາດອັນສະຫງ່າລາສີນີ້ ສະຫາຍພົນຈັດຕະວາ ສຽງເພັງ ວໍລະວົງ ໄດ້ໃຫ້ກຽດໂອ້ລົມ ໂດຍສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຢ່າງສຸດອົກສຸດໃຈຕໍ່ກັບຄວາມມານະອົດທົນ ແລະ ຄວາມທຸ່ມເທຂອງບັນດາສະຫາຍສະມາຊິກພັກ ທີ່ສາມາດຮັກສາໄດ້ນາມມະຍົດອັນສູງສົ່ງນີ້ໄວ້ໄດ້. ພ້ອມກັນນັ້ນ, ສະຫາຍປະທານຍັງໄດ້ເນັ້ນໃຫ້ຄະນະໜ່ວຍພັກທຸກຂັ້ນ, ສະມາຊິກພັກທຸກສະຫາຍ ຈົ່ງເພີ່ມທະວີການນຳພາຊີ້ນຳກຸ່ມກອງ ໃຫ້ຄວາມເຄົາລົບ ແລະ ປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ໂດຍສະເພາະແມ່ນຂອງພັກຢ່າງເຂັ້ມງວດທີ່ສຸດ, ຕ້ອງເດັດດ່ຽວໜັກແໜ້ນໃນການຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃນຖັນແຖວພະນັກງານສະມາຊິກພັກ ແລະ ນັກຮົບ. ຕ້ອງຮັກສາຄວາມບໍລິສຸດຜຸດຜ່ອງທາງດ້ານຄຸນທາດການເມືອງແນວຄິດ ເພື່ອເຮັດໃຫ້ໜ່ວຍພັກກາຍເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຢ່າງຍືນຍົງໃນອະນາຄົດ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 3 ກໍລະກົດ 2026. ສະພາບລວມ, ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນຍັງສືບຕໍ່ພາດຜ່ານຢູ່ເຂດພາກເໜືອ ແລະ ພາກກາງຂອງປະເທດລາວ, ສົມທົບກັບກະແສລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່ ແລະ ພາຍຸໝູນເຂດຮ້ອນໄມສັກ ຫົວທີ 10 ປະຈຳປີ 2026 ປັດຈຸບັນເຄື່ອນທີ່ຢູ່ເຂດທະເລຈີນໃຕ້ຕອນກາງ, ກຳລັງເຄື່ອນທີ່ໄປທາງທິດຕາເວັນຕົກ, ຕາເວັນຕົກສຽງໃຕ້ ແລະ ຄາດວ່າຈະເຄື່ອນທີ່ຮອດບໍລິເວນເກາະໄຫໜານ ສປ ຈີນ ໃນວັນທີ 4 ກໍລະກົດ 2026 ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 3 ກໍລະກົດ 2026 ຫາເວລາ 7 ໂມງເຊົ້າຂອງວັນທີ 4 ກໍລະກົດ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 19 ຫາ 26 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 17 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 26.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ແຂວງຜົ້ງສາລີ 51.3 ມິນລີແມັດ, ເມືອງບຸນເໜືອ 33.1 ມິນລີແມັດ, ເມືອງຜົ້ງສາລີ 64 ມິນລີແມັດ, ເມືອງຍອດອູ 50 ມິນລີແມັດ, ເມືອງບຸນໃຕ້ 78 ມິນລີແມັດ, ເມືອງສຳພັນ 4.8 ມິນລີແມັດ, ເມືອງຂວາ 29.4 ມິນລີແມັດ ແລະ ເມືອງໃໝ່ 14.2 ມິນລີແມັດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກປານກາງຫາໜັກ ຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງ. ພ້ອມນີ້ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 3 ກໍລະກົດ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ແລະ ຍິນໄຊ ອ່ານ.